ມື້ນີ້ບ່າວຈ່ອຍເພິ່ນ ມີແບບນີ້ສອງອັນ ມາພໍ້ ແບບຄໍຍາວ ເຄື່ອງຫັດຖະກຳຈັກສານຢູ່ບ້ານທີໜຶ່ງ ມີຫຼາຍ ແບບຄໍຍາວກໍເອົາ ວ່າຄໍຍາວມີແຕ່ສອງອັນ ນີ້ ເພິ່ນຊິເອົາໄປຂາຍຢູ່ບ້ານຫຼັກ 14 ໄດ໋ນີ້ ເປັນແບບປ້າເນາະ ແບບວ່າເຂົາຕ້ອງການແນວໃດ ສັ່ງແນວໃດ ກຳລັງຕໍ່ລອງລາຄາກັບເພິ່ນຢູ່ ຄັນຫຼຸດ ອີ່ແມ່ລາວວ່າຫຼຸດໃຫ້ເວົ້າກັບລາວຕິ ຂ້ອຍເວົ້າບໍ່ເປັນ ນະ ຕົວນີ້ເວົ້າລາຄາສົ່ງລະໄດ້ 20,000 ນີ້ ຂາຍຍ່ອຍຫັ້ນ ຂ້ອຍໄປຂາຍໜ່ວຍໜຶ່ງ 25 ລາຄາສົ່ງເພິ່ນແລ້ວ ລາຄາສົ່ງແລ້ວນີ້ ຄັນວ່າລາຄາໄລ່ກັນນະ ເພິ່ນຊິເອົາເບິດນະ ໂອ້ ຫຼຸດໃຫ້ເພິ່ນແດ່ ເອົາ ຫຼຸດໃຫ້ແດ່ ເອົາ 38 ຊະ ເອົາ ເພິ່ນຫຼຸດໃຫ້ໄດ້ແຕ່ 18 ເອົາ 18 ຊະ ຫຼຸດໃຫ້ໄດ້ແຕ່ 18 13 ເອົາ 37 ໄປ ສານຍາກເດ້ ມັນອັນນ້ອຍ ມັນຕົວນ້ອຍ ມັນສານຍາກ ລາວວ່າ ມັນບໍ່ຄືຕົວໃຫຍ່ ໄດ້ແຕ່ 18 ຂ້ອຍວ່າຫຼຸດ 17 ເປັນຫຍັງ ນີ້ມັນເປັນງານລະອຽດນີ້ ມັນອັນນັ້ນ ມັນໃສ່ ເອົາ 37 ເນາະພໍ່ເນາະ ເອົາໝານຊະ ມັນກະເທີນລະໄປ ຕົວນີ້ພໍ່ສານອີ່ຫຍັງນີ້ ຕົວນີ້ 17 ອັນໜຶ່ງ ຕົວນີ້ 17 ມັນກະຊິສານຕົວນີ້ ໂອ້ ກະຕ່າຕົວນັ້ນ ແບບຫັ້ນເຮືອນເນາະ ແບບ ແຕ່ວ່າຊິເຮັດໜ້ອຍລົງ ໂອ້ ເຮັດໜ້ອຍຫຼຸດລົງ ເຂົາສັ່ງມາວ່າຕົວໜ້ອຍນັ້ນ ມີຈັກອັນກ່ອນ ມັນຊິຄູນກ່ອນ ເອົາ ຝົນຕົກຫ້ຳເຮົາ 17 10 12 13 ອັນລວມໝົດ 17 17 ຄູນເນາະ ຄູນ 13 ຄູນ ແຕ່ວ່າມີເບີ ຄັນວ່າອັນນັ້ນກໍຊິຕັດ 200,000 220,000 ອີກ ໂອ້ ຫຼາຍເປັນຫຼາຍເລີຍຕົວ 17 ຄູນ 13 ມັນອອກ 221 221,000 ເອົາ 220,000 ແລ້ວ 220,000 ນີ້ ເອົາເງິນສົດບໍ່ ຫຼືເອົາເງິນໂອນ ແລ້ວແຕ່ ສະດວກສົດກໍເອົາສົດ ຕົວນີ້ນີ້ງາມສຸດ ຕົວນີ້ ໂອ້ ຄັນວ່າຂ້ອຍໄດ້ຊື້ແບຣນ ເຂົາຊິເອົາສົດ ຫຼືຊິເອົາໂອນເດ້ ກໍຊິມີຄືກັນ ຄັນລູກເຂີຍລາວຢູ່ ສ່ວນຫຼາຍເຂົາມັກເອົາໂອນນະພໍ່ ໂອ້ ຄັນໂອນຫຼາຍ ງາມອີ່ຫຼີ ຕົວນີ້ລາຄາເທົ່າໃດນີ້ແມ່ 200,000 200,000 ກີບເນາະ ແມ່ນ ບ່ອນສົ່ງເລີຍ ໂອ້ ຂາຍ ເວົ້າບ່ອນຂາຍໂລດ ງາມອີ່ຫຼີຕົວນີ້ເນາະ ຕົວນີ້ກຳລັງຊິເຮັດອັນນັ້ນ ເປັນກະຕ່າອວຍພອກອວຍພອນກໍໄດ້ເນາະ ໂອ້ ບໍ່ໄດ້ໝານນຳຂ້ອຍເສີຍ ຂະໜາດມາຖາມຊື່ໆເດ້ນີ້ ໄດ້ໝານເສີຍ ນີ້ ຂອບໃຈ ຂອບໃຈ ຕົວນີ້ກໍແບບ ເພິ່ນວ່າແນວໃດ ຖາມຖືກບ່ອນບໍ່ ໃສ່ຂະໜົມເຂົ້າຕົ້ມ ໄປໃສ່ບາດຢູ່ວັດກໍໄດ້ນີ້ ນີ້ ງາມຫຼາຍ ອາຈານສົມພອນເພິ່ນເອົາຈັກອັນນີ້ ເອົາໃບນີ້ຈັກໜ້ອຍມາ ເອົາຝາກຕົວນີ້ນຳ ເດ້ ເກາະມ້ຽນເທິງ ເດ້ ເກາະມ້ຽນ ເອົາໃບນີ້ກໍໄດ້ນະ ຄັນເຮົາບໍ່ນັ່ງ ເອົາ ໄປເຮົາ ເຂົ້າໄປເບິ່ງແບ້ກ່ອນພໍ່ ໂອ້ຍ ຂອບໃຈ ຂອບໃຈ ສວນ ນີ້ແຫຼະ ທາງບ້ານທີໜຶ່ງ ມາພາເພິ່ນມາເລາະຊື້ແບ້ ນີ້ ອາຈານຈ່ອຍ ເຈົ້າຂອງທີ່ເພິ່ນ ໂອ້ ຄັກອີ່ຫຼີ ນີ້ ລ້ຽງປາໄວ້ຫຼາຍຢູ່ເດ້ ກົກໄມ້ຫຼາຍ ລ້ຽງປາໄວ້ຫຼາຍ ຮົ່ມເຢັນໄວ້ເຢັນໄດ໋ ນີ້ ເພິ່ນຢູ່ສວນ ບໍ່ໄດ້ເຂົ້າບ້ານ ລ້ຽງແບ້ລ້ຽງງົວ ນີ້ ອາຈານສົມພອນເພິ່ນ ຫຼືວ່າອາຈານຈ່ອຍເພິ່ນພາມາຫາເລາະຊື້ແບ້ ນີ້ ມັນມີສັງວຽນນີ້ໄດ໋ ມັກໄກ່ຕີ ໂອ້ ມີຈັກໂຕນະ ໄກ່ຕີເຈົ້າ? ໂອ້ ງົວກໍລ້ຽງກັນເນາະ ງົວຈັກໂຕອ້າຍ ງົວເຈົ້າ? ງົວເກົ້າໂຕ ແບ້ເປັນ 20 ພຸ້ນແຫຼະເນາະ ໂອ້ ເປັນຕາມ່ວນເດ້ເພິ່ນຢູ່ນີ້ ນີ້ ສະຖານທີ່ເຮືອນເພິ່ນ ກົກໄມ້ຫຼາຍ ເຢັນເປັນເຢັນເລີຍ ຢູ່ໃກ້ຫ້ວຍເລີຍເນາະ ໂອ້ ສຽງນ້ຳດັງສະໜັ່ນຢູ່ ຫ້ວຍຫຍັງຫັ້ນນະ? ຫ້ວຍວັງນ້ຳເຢັນ ໂອ້ ຫ້ວຍວັງນ້ຳເຢັນ ປົກກະຕິນ້ຳໃສໆ ຝົນຕົກຫຼາຍນ້ຳ ຊ່ວງນີ້ຝົນຕົກເນາະ ຫ່ານ ານສົມພອນເພິ່ນພາມາຫາເລາະ. ໂອ້ ຍິ້ມເປີຍເປີຍ ເພິ່ນຊິໄດ້ແບ້ເດ້ມື້ນີ້. ຊິໄດ້ແບ້ຫຼືຊິໄດ້ເມຍ? ບັນຍາກາດດີອີ່ຫຼີ. ຊິໄດ້ແບ້ຫຼືຊິໄດ້ເມຍນ້ອຍ? ກໍບອກເມຍເຈົ້າຕິ ເອົາໄດ້ຢູ່ບໍ່ ຊິຖາມລາວຕິ. ເອົາໄດ້ຢູ່ບໍ່ແຫຼະ? ເພິ່ນຊິເອົາເມຍນ້ອຍເດີນີ້ເດີ ນີ້ ຍິ້ມເປີຍເປີຍຢູ່ນີ້. ບາງຢ່າງນີ້ລົມຜູ້ສາວມາອີກນີ້ ບໍ່ທຳມະດາ ໄປຫຼ່ຽມເພິ່ນ. ໂອ້ ຄັກໆໆ ນີ້ ນ້ຳຫ້ວຍວັງນ້ຳເຢັນ. ໂອ້ ແຮງມັນແຮງເດີ. ເບິ່ງ ຊິພາທຸກຄົນໄປເບິ່ງກ່ອນ ຫ້ວຍວັງນ້ຳເຢັນ. ໂອ້ ນີ້ ຫ້ວຍໃຫຍ່ເດີທຸກຄົນເດີ. ຫ້ວຍໃຫຍ່ ຫ້ວຍໃຫຍ່. ເພິ່ນວ່າປົກກະຕິແລ້ວນ້ຳມັນຊິໃສ ແຕ່ວ່າຊ່ວງນີ້ມັນລະດູຝົນ ຝົນຕົກ ນ້ຳແຖວກາງໂຄກ ນ້ຳແຖວປ່າມັນໄຫຼລົງໃສ່ ເລີຍເຮັດໃຫ້ນ້ຳຂຸ່ນ. ບັນຍາກາດຢູ່ເຮືອນເພິ່ນ ໂອ້ ເປັນຕາມ່ວນ. ຄັນວ່າຍາມແລ້ງນີ້ ໂອ້ ຄັກສຸດເລີຍນີ້ ອາກາດເຢັນດີ. ໂອ້ ເພິ່ນລ້ຽງນົກກະທົວຢູ່ເດ້ນີ້ທຸກຄົນ. ນີ້ນົກກະທົວ ໜ້າຈະໄດ້ມາໃໝ່ເນາະ ໂຕນີ້ເນາະ. ໜ້າຍັງຫວາດຢູ່ ນີ້ນົກກະຫຼຽວ ໃນກົງເປັນເທົ່າໃດໂຕເດ້ ນົກກະຫຼຽວ. ໄກ່ຕີເພິ່ນ. ມັນອອກເອງ ມັນແບ່ງ ຈະບໍ່ເຫັນວ່າເຂົາເຂົ້າມາໄລ່ ມັນອອກ ບໍ່ເຫັນຊ້ຳເນາະແມ່ເນາະ. ໂອ້ ອາຈານສົມພອນເພິ່ນວ່າຊິມາເບິ່ງແບ້ ບໍ່ເຫັນເລີຍເດ້ ວ່າຊັ້ນ ບໍ່ເພາະຊ້ຳ. ມາເບິ່ງຍັງວ່າມັນອອກ ຍັງວ່າ ລັກອອກຈ່ອຍເນາະ. ເບິ່ງຮອດໂມງມັນໄປ ໂອ້ຍ. ໂອ້ ໜອງປາເພິ່ນກໍມີເດ້ທຸກຄົນ ເບື້ອງ ມີໜອງປາເພິ່ນ. ບັນຍາກາດດີດີຢູ່ຖຽງເພິ່ນ ມີແຕ່ໄກ່ຕີເດ້ນີ້ເພິ່ນລ້ຽງ ໂຕງາມ. ໂອ້ ນົກກະຫຼຽວເພິ່ນງາມເລີຍທຸກຄົນ ນົກກະຫຼຽວ. ໂອ້ ນົກອີ່ຫຍັງເດເນາະ ເດເນາະ. ນົກແຕ້ມປູນ. ນົກແຕ້ມປູນບໍ່ນີ້? ຫາງມັນຂາດ. ຫາງມັນຍາວ ຫາງຂາດເນາະ ປົກກະຕິຫາງມັນຊິຍາວ.